ທັກທາຍສະບາຍດີພີ່ໆນ້ອງໆ FC ເນາະ ພາຍໃນ ຫຼື ຕ່າງປະເທດ. ມື້ນີ້ເປັນພາບບັນຍາກາດຍາມຄ່ອຍຄ່ຳລົງແລງເນາະ ຊິໄດ້ມາເບິ່ງວິຖີຊີວິດຂອງຊາວສວນເນາະ. ເພິ່ນກຳລັງໄດ້ເອົາລົດອັນນີ້ເນາະ ໄຖນາເດີນຕາມເນາະ. ເພິ່ນກຳລັງຊິເຮັດສວນຜັກເນາະ. ສວນຜັກເພິ່ນໄຖດິນປູກດິນໄວ້. ໂອ້ ມີແຕ່ຫຍ້າທ່ານຜູ້ຊົມເອີຍ. ຄັນແມ່ນວ່າເພິ່ນນະເນາະ ເພິ່ນຕັດຫຍ້າຊະກ່ອນນະ ບໍ່ ຫຼືວ່າໃຫ້ຫຍ້າເນົ່າແລ້ວມັນກໍເປັນປຸຍເລີຍບໍ່ ແນວນັ້ນບໍ່ເນາະ. ມາເບິ່ງນຳກັນເດີ ຢູ່ທີ່ນີ້ລະ ຢູ່ທາງຄ້ອຍຫຼັກ 4 ລົງມາເລີຍເນາະ. ເສັ້ນທາງເລກທີ 12 ເນາະ ໄປມະຫາໄຊຍົມມະລາດ. ເອົາ ໄປເບິ່ງນຳກັນເລີຍ ບ່ອນເພິ່ນປູກແລ້ວ ແລ້ວດຽວນີ້ເພິ່ນຊິຂະຫຍາຍອອກເນາະ. ຮະ ສະບາຍດີບ່າວແປງ. ຮະ ສະບາຍດີ. ໂອ້ ອອກມາ ມາແຕ່ເຊົ້າພຸ້ນບໍ່ ມາສວນນະ? ແຕ່ເຊົ້າພຸ້ນແຫຼະ. ໂອ້ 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 ມາ ໄຖອັນນີ້ຊິປູກລົງຜັກເອງ. ໄດ້ອັນນັ້ນບໍ່ ໄດ້ຈ້າງເພິ່ນບໍ່ມາໄຖ ຫຼືວ່າພີ່ນ້ອງຫາເອົາ? ຈ້າງເຂົາ. ໂອ້ ເຮົາຢູ່ໄກແລ້ວ ບໍ່ ບໍ່ໄດ້ເອົາມາ ໄປຈ້າງເພິ່ນຄົນຢູ່ນີ້ນະ. ເຮົາບໍ່ໄດ້ມາ. ແມ່ນລະ ເຮົາພັດຫຍ້າຫຼາຍປານນີ້ ບັດຢ້ານແຮງບໍ່ຖອງມັນເນາະ. ແມ່ນລະ ຈ້າງເຂົາ. ລ້ານໜຶ່ງກໍໄດ້ຫັ້ນນະ. ຮະ? ລ້ານໜຶ່ງໄດ້ຈ້າງ. ປາໂທ້ ມັນບໍ່ແມ່ນທຳມະດາເນາະ. ມັນແຂ່ງໄຖແຕ່ເຊົ້າພຸ້ນລະ. ລ້ານໜຶ່ງພຸ້ນ. ປາໂທ້ ໄຮ່ດຽວນີ້ບໍ່? ໄຮ່ດຽວນີ້ລະ. ເອົາ ຜູ້ເຮັດກັບຜູ້ຈ້າງກໍພໍຈ້າງ ຜູ້ໄຖກໍພໍໄຖວ່າເນາະ. ມັນໄຖຍາກ ຫຍ້າຫຼາຍ ຫຍ້າຫຼາຍ. ຄືຕອນນີ້ລະເພິ່ນເຮັດສວນຜັກສວນຫຍ້າກັນແຫຼະເນາະ. ເພິ່ນເຮັດເປັນອາຊີບ ເຮັດເປັນອາຊີບ ແລ້ວໂຕນີ້ແລ້ວເພິ່ນກໍເຮັດຕໍ່ ແລ້ວໂຕນັ້ນເພິ່ນກໍເຮັດຕໍ່ ຂະຫຍາຍຕໍ່. ອັນນີ້ຄືໜານຜັກສະຫຼັດເດີ ອັນນີ້ລະ ໜານຜັກຫອມປ້ອມ. ໂອ້ໂຫ ກວ້າງໄກທ່ານຜູ້ຊົມເອີຍ. ອັນນີ້ເພິ່ນວ່າເປັນຄອບຄົວໜຶ່ງເນາະ ຖືວ່າຄອບຄົວຂະຫຍັນໝັ່ນພຽນ ຄອບຄົວດຸໝັ່ນ. ອັນນີ້ລະເພິ່ນກຳລັງໂບງ ເພິ່ນກຳລັງໂບງອອກ. ອັນນີ້ລະເພິ່ນປູກໝາກຖົ່ວ ທ່ານຜູ້ຊົມເອີຍ. ເພິ່ນກໍໃຊ້ປຸຍຄອກເນາະ. ເພິ່ນບໍ່ໄດ້ໃຊ້ປຸຍເຄມີເດີ ເພິ່ນໃຊ້ປຸຍຄອກ. ເພິ່ນເອົາທຳມາຈາກຂີ້ງົວຂີ້ຄວາຍ. ເພິ່ນ ອັນນີ້ລະເປັນ ນີ້ເດີ ນີ້ເດີ ມັນເປັນພຸ້ມໝາກຖົ່ວເດີ ໝາກຖົ່ວຝັກຍາວຫັ້ນລະ. ທ່ານຜູ້ຊົມ ໝາກຖົ່ວຝັກຍາວຫັ້ນລະ. ນີ້ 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 ມັນກຳລັງຊິຂຶ້ນເນາະ ກຳລັງຊິຂຶ້ນ ໂອ້ ຍາວໄກ. ອັນນັ້ນກະສວນຜັກຫົມ ໂອ້ ອັນນັ້ນກະແມ່ນສວນຜັກສະຫຼັດເນາະ. ເພິ່ນກຳລັງໄຖຢູ່ພຸ້ນ ເພິ່ນຊິຂະຫຍາຍອອກເນາະ. ມາເບິ່ງມາຊົມນຳກັນເນາະ. ເພິ່ນແລ້ວໄຮ່ແລ້ວນາ ຫຼັງຈາກວ່າກ່ຽວເຂົ້ານາປີເນາະ ເພິ່ນກ່ຽວເຂົ້ານາປີສຳເລັດແລ້ວ ເພິ່ນພັກຜ່ອນສອງມື້ສາມມື້ແລ້ວ ເພິ່ນກໍລົງມືທຳສວນເນາະ. ທຳສວນນັ້ນກໍສວນປະສົມປະສານ ປະສົມປະສານ ໝາກແຕງກໍມີ ໝາກຖົ່ວກໍໄດ້ ເຮັດລົງດິນແລ້ວລະ ອັນໃດມັນກໍເປັນເງິນເປັນຄຳເນາະ ທ່ານຜູ້ຊົມເນາະ. ເຮົາເຮັດຫຼາຍ ເຮົາກໍກິນບໍ່ໝົດແລ້ວ ແລ້ວເຮົາກໍຂາຍເປັນສິນຄ້າໄດ້ນະ. ອັນນີ້ລະເພິ່ນໂບງໄມ້ເດີ. ໂອ້ ເພິ່ນໂບງໄມ້ ເອົາ ຄັນຊິວ່າແລ້ວ ລະກໍຢາກໂບງໃຫຍ່ໂພດເນາະ. ມັນໃຫຍ່ລະຈັ່ງໂບງຫັ້ນນະເນາະ. ກໍໄດ້ຢູ່ເນາະ. ມາຄັກແທ້ລະມັນຫາກໍໄດ້ ສອງໃບ ສາມໃບລະ ສອງໃບເນາະ ສອງໃບລະເຮົາບົງ. ອັນນີ້ເປັນສວນຜັກຫອມປ້ອມເພິ່ນເດີ. ນີ້ເພິ່ນວ່າຄອບຄົວດຸໝັ່ນເນາະ ຄອບຄົວຂະຫຍັນ ເຮັດຕັດເຂົ້ານາປີແລ້ວ ເພິ່ນກໍຕໍ່ໃສ່ປູກຜັກປູກເມີ. ເອົາ ສະບາຍດີ. ໂອ້ ຈະແມ່ນດຸແມ່ນໝັ່ນເນາະ. ກຽມຂຸດເພິ່ນກໍຈົກ ຂຸດເພິ່ນ ເພິ່ນກໍບໍ່ໄດ້ເອົາຈົກໃຫຍ່ໃດ ເອົາສັ້ນໆ. ອັນຈົກໃຫຍ່ຫຼາຍມັນກໍນັ້ນເນາະ ມັນກໍເປັນອັນນັ້ນ ມັນກໍເປັນໂຄນໃຫຍ່. ຜູ້ນີ້ລະເປັນໄດ້ເອົາສຽມເຮັດ ເຮັດໃຫ້ດິນມັນມຸ່ນເນາະ. ດຸໝັ່ນຂະຫຍັນພຽນ ໄດ້ໃຊ້ໄດ້ສອຍເງິນຄຳກໍໄດ້ເຮັດແລ້ວ ແລ້ວກໍເອົາໄປຂາຍທ້ອງຕະຫຼາດເນາະ. ເຄີຍເຮັດແຕ່ລະປີບໍ່ ຫຼືວ່າຫາກໍເຮັດປີດຽວນີ້? ທຸກປີ. ເຮັດຄູ່ປີ. ເຮົາເຮັດ ເຮົາຫຼັງ ພາຍຫຼັງເຮົາປູກ ເຮົາຫຍັງເຮັດນານນີ້ແລ້ວລະ ປູກແລ້ວລະຈັກມື້ ສົມມຸດເຮົາເຮັດສວນຜັກ ເຮົາຈັ່ງໄດ້ເອົາໄປຂາຍ. ຄັນຜັກກາດ ຄັນຜັກບົ້ງກໍ 20 ຜັກກາດປະມານ 20. ອັນນີ້ເດ້ ປະເພດອັນໝາກຖົ່ວເດ້ ຈັກເດືອນຈັ່ງໄດ້ ຈັ່ງໄດ້ເກັບ? 3 ເດືອນພຸ້ນນະ. ຮະ? 3 ເດືອນ. ໂອ້ ໂຕນັ້ນລະໃຊ້ເວລາດົນເນາະ. ຄຳແນວເຮົາເອົາຝຸ່ນເອົາປຸຍທຳມະຊາດໃສ່ເນາະ ປຸຍຂີ້ງົວຂີ້ຄວາຍ ຄັນຄືຢູ່ປະເທດເພິ່ນ ປະເທດເພື່ອນບ້ານເພິ່ນລະ ເພິ່ນມີປຸຍເລັ່ງປຸຍຫຍັງອັນນັ້ນເຊີນ ມັນກໍຊິໄດ້ໃຫຍ່ໄວຫັ້ນແຫຼະເນາະ ມັນເລັ່ງ ມັນຊັດໆໆໆຂຶ້ນແລ້ວ. ເອົາ ສູ້ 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 ສູ້ເພື່ອຊີວິດ ເພິ່ນເວົ້າ. ນີ້ ອັນນີ້ກໍຕົ້ນມະເຂືອເພິ່ນເດີ ນັ້ນເດີ ນີ້ ຕົ້ນມະເຂືອເພິ່ນກໍມີແຕ່ຕົ້ນໃຫຍ່ໆງາມໆເດ້. ອັນນີ້ລະແມ່ນໝາກບວບນະ ທ່ານຜູ້ຊົມ ໝາກບວບຍາວ ນັ້ນເດີ ນັ້ນເດີ. ເພິ່ນປູກຢູ່ໃກ້ຮົ້ວນີ້ ມັນກະ ເພິ່ນກໍບໍ່ໄດ້ເຮັດຄ້າງຍາກເນາະ ມັນຂຶ້ນມາແລ້ວເພິ່ນກໍເອົາຂຶ້ນມາໃສ່ຮົ້ວນີ້ເລີຍເດ້. ມັນກຳລັງເປັນໝາກນີ້ນະ ທ່ານຜູ້ຊົມ ກຳລັງເປັນ ອັນນີ້ມັນເປັນຜັກກາດຊອມເດີ. ໂຕນີ້ນະ ມັນເປັນໜານຜັກກາດຊອມ ຜັກກາດຊອມ ຜັກກາດຊອມ ຢູ່ທີ່ຄ້ອຍຫຼັກ 4 ເດີ ສະຖານທີ່ເພິ່ນເດີ. ໝາກຖົ່ວ ໝາກຖົ່ວ ໝາກຖົ່ວຜັກຍາວ ໝາກຖົ່ວຜັກຍາວ ຜູ້ທ່ານຜູ້ຊົມເອີຍ. ຕະ ສະອອນເດ້ເນາະ ສະອອນໝາກຖົ່ວເພິ່ນ ພໍຊອຍຍ່າງຢູ່ ທ່ານຜູ້ຊົມເອີຍ. ອັນນີ້ລະວິຖີຊາວສວນເນາະ ຂະຫຍັນໝັ່ນພຽນ ເຮັດແລ້ວກໍເປັນເງິນເປັນທອງ ທ່ານຜູ້ຊົມເອີຍ. ໂອ້ ໝາກຖົ່ວເພິ່ນກຳລັງ ກຳລັງ ກຳລັງ ກຳລັງຊິໄດ້ເກັບກູ້ເນາະ ກຳລັງຊິໄດ້ເປັນເງິນເປັນຄຳ ພໍຖ້ວມຫົວເດີ ຄວາມສູງເດີ. ເພິ່ນເຮັດເປັນອັນນີ້ ເຮັດເປັນນາ ເຮັດເປັນແຖວເປັນແຖວເນາະ ເພິ່ນກໍເອົາໄມ້ເຮັດຄ້າງມັນເນາະ. ນີ້ເພິ່ນ ສະອອນ ສະອອນເດ້. ທ່ານຜູ້ຊົມສະອອນບໍ່? ໝາກຖົ່ວຜັກຍາວ ໝາກຖົ່ວຜັກຍາວ ຢູ່ທີ່ຊາວສວນເດີ ຢູ່ຫຼັກ 4 ຫຼັກ 4 ຄ້ອຍຫຼັກ 4. ໂອ້ ສວຍສົດງົດງາມ ໝາກຖົ່ວເພິ່ນກໍໄດ້. ອີກຈັກ 2 ວັນ 3 ວັນເພິ່ນກໍເກັບແລ້ວນະ. ການເກັບພາບເນາະ ການເກັບພາບບັນຍາກາດ ມາຖ່າຍທຳວິຖີຊີວິດຂອງຊາວສວນເນາະ ກະທັງໝົດທັງມວນກະຊິພໍປະມານນັ້ນລະ ແລ້ວກະກ່ອນຊິຈາກດຽວໄປ ຂໍອະນຸຍາດນຳ FC ເນາະ ທັງພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້ເນາະ. ໂອກາດໜ້າ ຫວັງວ່າຊິພາທ່ານຜູ້ຊົມໄປເບິ່ງໄປຊົມບ່ອນດີໆເນາະ. ຄຳວ່າສະບາຍດີ ສະຫວັດດີ.